ສະບາຍດີທຸກຄົນ, ມື້ນີ້ພົບກັບນ້ອງນ້ຳອີກເຊັ່ນເຄີຍ ແລະ ໃນມື້ນີ້ນ້ອງນ້ຳກໍຊິພາທຸກຄົນໄປເບິ່ງສິ່ງທຳມະຊາດທີ່ສ້າງຂຶ້ນເອງນັ້ນເນາະທຸກຄົນ. ແຕ່ກ່ອນທີ່ຈະໄປເບິ່ງ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ໆອອກມາເນາະ. ຖ້າຊັ້ນເຮົາໄປເບິ່ງກັນເລີຍ. ບາຍທຸກຄົນ. ທຸກໆເທື່ອທີ່ຝົນເຊົາຕົກກະຊິມີນ້ຳໄຫຼລົງມາແຕ່ພູເນາະທຸກຄົນເນາະ. ດຽວເຮົາໄປເບິ່ງກັນເລີຍ. ແຕ່ວ່ານ້ອງນ້ຳກໍບໍ່ໄດ້ໄປຜູ້ດຽວໄດ໋ທຸກຄົນ. ນີ້ ໄປກັບຄົນນີ້. ແຊບນຳ. ສະບາຍດີ ສະບາຍດີ ສະບາຍດີທຸກຄົນ. ມື້ນີ້ໜູນາກໍຊິໄປນຳນ້ອງນ້ຳໄປເບິ່ງນ້ຳຕົກ. ໂອ້ ໂອເຄ ໂອເຄ ໄປ ໄປ ໄປທຸກຄົນ. ໃກ້ຊິຮອດແລ້ວ. ໜູ ຕື່ນເຕັ້ນບໍ່? ເອີ ໄປ ຄັນຕື່ນເຕັ້ນເຮົາກໍໄປກັນເລີຍເນາະທຸກຄົນ. ແລະທ່ານຜູ້ຊົມເດ ຕື່ນເຕັ້ນບໍ່? ບໍ່ຕື່ນເຕັ້ນກໍຕ້ອງຕື່ນເຕັ້ນເດີທຸກຄົນ. ຮະ? ວ້າວ ມາຮອດແລ້ວ. ຊຸ່ມ ນີ້ທຸກຄົນ ອັນນີ້ກະຊິແມ່ນແອ່ງນ້ຳເດີທຸກຄົນ. ນີ້ ໃສແຮງ ໂຫ ເຢັນ ເຢັນສຸດໆ. ເຮີ້ຍ ແຫຼ່ງທີ່ມາຂອງສາຍນ້ຳ ແລ້ວກໍຊິນຳໄປເລີຍເນາະ. ອີໜູຢ່າຫຼົງໄດ໋. ເຮີ້ຍ ໂອ້ ໄດ້ ນີ້ ໂອ້ ທຸກໆເທື່ອທີ່ຝົນເຊົາຕົກກະຊິປະມານນີ້ເລີຍເນາະທຸກຄົນເນາະ. ເຢັນຄັກ. ໜູນາ ເຢັນບໍ່? ເຢັນແທ້ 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 ເຢັນແທ້. ຊ່ວຍໜ້າໃຫ້ທ່ານຜູ້ຊົມເບິ່ງແດ່. ເຢັນບໍ່? ເຢັນຄືເອົານ້ຳແຂງໄປໃສ່ນ້ຳນີ້. ວ້າວ ໂອ້ໂຫ ຂະໜາດນັ້ນເລີຍຕິ? ເອີ ໂອເຄ ມາ ມາທຸກຄົນ ດຽວນ້ອງນ້ຳຈະຂໍລອງແດ່. ໂອ້ໂຫ ເຢັນແມ່ນຄວາມໜູນາເວົ້າອີ່ຫຼີ. ໄປ ເຮົາໄປແຫຼ່ງທີສອງກັນເລີຍເນາະ. ແຫຼ່ງ ທຸກຄົນ ເຮົາໄປເບິ່ງບ່ອນທີສອງກັນເລີຍເນາະ. ດຽວຕອນນີ້ຍັງຊິມີຢູ່ບໍ່ເນາະ? ໜູ ໄປ ໄປທຸກຄົນ ໄປເບິ່ງນຳກັນເລີຍເນາະ. ບ່ອນທີສອງນີ້ງອນກໍບໍ່ແນ່ໃຈເດີວ່າມັນຊິງາມ ຫຼືວ່າມັນຊິບໍ່ເປັນເນາະທຸກຄົນ. ແຕ່ວ່າງອນກໍຍັງບໍ່ທັນເຄີຍເຫັນຈັກເທື່ອໃດ໋. ງອນມາແຕ່ລະເທື່ອກໍບໍ່ທັນໄດ້ເຫັນເນາະທຸກຄົນເນາະ. ໄປ ດຽວງອນຊິຖ່າຍທາງໄປໃຫ້ເບິ່ງເລີຍເນາະສາລະ. ຂຸ່ນກໍບໍ່ເປັນຫຍັງເນາະ. ດຽວເຮົາເຂົ້າໄປເບິ່ງໃນຖ້ຳກັນເລີຍ. ທຸກມື້ທຸກວັນນີ້ກະຊິໄດ້ຢູ່ແຕ່ໃນນານີ້ແຫຼະທຸກຄົນ ເພາະວ່າຍາມດຳນາເນາະ ນ້ອງນ້ຳກະເຮັດນາ ກໍເລີຍຕ້ອງໄດ້ມາດຳນາທຸກມື້ທຸກວັນ ຈົນກວ່າມັນຈະແລ້ວ. ວ້າວ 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 ໜູ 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 ມາໄວ ມາໄວ. ອຸ້ຍ ທຸກຄົນ ສີນ້ຳຕ່າງຈາກຢູ່ຫັ້ນແຮງເນາະ. ວ້າວ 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 ອຸ້ຍ ເຢັນ ນ້ຳໃສຄັກ. ເຮີ້ຍ ຢູ່ໃສວະນ້ຳຝົນ? ຝົນ ຝົດທັດໆ ຢູ່ໃສ? ຢ່າບອກເດີວ່າມາມື້ນີ້ກໍບໍ່ເຈີອີກທຸກຄົນ. ໂອ້ໂຫ ທຸກຄົນ ມາບໍ່ເຫັນນ້ຳພົດທັດໆອີກແລ້ວນີ້. ໃສຈົນເຫັນກົ້ນບຸ້ງເລີຍ. ຮະ? ໃສຈົນເຫັນກົ້ນບຸ້ງເລີຍ. ປ້າ ທຸກຄົນ ກະເຢັນແລ້ວເນາະ. ໂອ້ໂຫ ນ້ຳໄຫຼລົງມາ. ເຮີ້ຍ ຖ້ຳງາມໆ ໜູ ລອງຈັບເບິ່ງໜູ. ນີ້ ຢືນຈັບອັນນີ້ ປິ່ນໜ້າມາ. ຄວາມຮູ້ສຶກເປັນຈັ່ງໃດ? ຄັກບໍ່? ຄັກ. ຊຸ່ມເດ້ ມັນສາມາດຜະລິດນ້ຳໄດ້ຕໍ່ເນື່ອງເລີຍ. ອຸ້ຍ ທຸກຄົນນີ້ ເຮີ້ຍ ງາມ ງາມ ງາມ. ເອີຍ ນ້ຳ ເຖິງຈະບໍ່ໄດ້ເຫັນນ້ຳພົດທັດໆ ແຕ່ກະພູມໃຈເນາະທຸກຄົນ. ແຕ່ກະດີໃຈທີ່ມາໄດ້ເຫັນແບບນີ້ເນາະ ຕອນນ້ຳໄຫຼລົງມາ ຢາດໆ ຍ້ອຍໆ. ອຸ້ຍ ທຸກຄົນ ເອີຍ ເທື່ອໜ້າຈັ່ງມາຖ່າຍໃຫ້ເບິ່ງ ທຸກຄົນ. ຫາ ວ່າໃໝ່. ເທື່ອໜ້າຈັ່ງມາຖ່າຍເບິ່ງນ້ຳພົດໆແຖວນີ້ເນາະທຸກຄົນ. ໂອ້ ໂອເຄ ໂອເຄ ໄປ. ເຮີ້ຍ ຊິໄປໃສຕໍ່? ຂຶ້ນເທິງພຸ້ນບໍ? ໂອເຄ ໄປ. ເຮີ້ຍ ເບິ່ງ ນັ້ນໆ ເຫັນບໍ່? ມັນຄືຝົນເລີຍ ອັນນັ້ນມັນ ໄປ ຢ່າດຶງເຊ ທຳມະຊາດອັນແສນສວຍງາມ. ໄປທຸກຄົນ ເຮົາໄປເບິ່ງບັນຍາກາດງາມໆໃນເທິງນັ້ນກັນເນາະທຸກຄົນ ໄປ. ໄປ ໂອເຄ. ໂອ້ ນ້ຳຖ້ຳນີ້ຄືນ້ຳຝົນນີ້ ເບິ່ງນີ້ ຄືສາຍຝົນຕົກລົງມານີ້ ຫຼາຍດີ. ເຮີ້ຍ ທຸກຄົນ ແຖວນີ້ກະແມ່ນຖ້ຳເບິດເດີ. ນີ້ມີເຄືອ ມີມັນຫຍັງ ໂອ້ໂຫ ທຳມະຊາດສຸດໆ. ໄປ ຂຶ້ນໄປ ຂຶ້ນໄປ. ໂອ້ ນີ້ບ່ອນນີ້ ອຸ້ຍ ຂຶ້ນໄປກ່ອນເລີຍ ອັນຕະລາຍ ແລ້ວກະໜ້າພົດຍ່ຽວນຳ. ວ້າວ ໂອ້ ວ້າວ ນ້ຳຝົນ ໂອ້ ແມ່ນນ້ຳຖ້ຳ ຖືກຕ້ອງແລ້ວ. ວ້າວ ເຮີ້ຍ ມີບ່ອນທີ່ນີ້ເປັນໂຄ້ງເລີຍເນາະ. ເຮີ້ຍ ໜ້າຢ້ານເດ້. ວ້າວ ຢ່າງງາມ. ນີ້ນະ ເບິ່ງເທິງນະລູກ ນີ້ນະ ນີ້ນະ ນ້ຳກຳລັງໄຫຼລົງມາ. ນີ້ ໜ້າເປັນຊຸບເປີຮີໂຣ ໜ້າເປັນຮູບປັ້ນເດ້ນີ້. ເອີຍ ດຽວ ເອີຍ ຊິຖ່າຍໃຫ້ເດີ. ຮູບປັ້ນບັນພະບຸລຸດ. ຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກະຊິມີແຕ່ສ່ຳນີ້ ແຕ່ກະເສຍດາຍໜ້ອຍໜຶ່ງເນາະທຸກຄົນ ທີ່ບໍ່ໄດ້ມາເຫັນຕອນນ້ຳຝົດໆເດືອດໆເລີຍເນາະ. ດຽວຄລິບໜ້ານ້ອງນ້ຳຈະມາຖ່າຍໃຫ້ທຸກຄົນເບິ່ງໃໝ່ເນາະ. ເປັນຈັ່ງໃດ ຖ້າໃຜມັກຄລິບນີ້ຢ່າລືມ ກົດໄລ ກົດແຊ ແລະ ກົດຊັບສະໄຄຣ ເພື່ອເປັນກຳລັງໃຈໃຫ້ນ້ອງນ້ຳ ແລະ ນ້ອງໜູນາໄດ້ສ້າງສັນຜົນງານໃໝ່ໆອອກມາເນາະ. ນ້ອງໜູນາກະ ຮະ? ມື້ໜ້ານ້ອງໜູນາຊິມາໃນອີກ ແລະ ເອື້ອຍນ້ຳກັບນ້ອງໜູນາກະຊິມາໃນຖ້ຳນີ້. ເຫັນນ້ຳພົດບົວໆເລີຍເນາະທຸກຄົນ. ໂອເຄ ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ.